ປັດຈຸບັນ, ລາວມີແທັກຊີບໍລິການແບບອອນລາຍຫົກບໍລິສັດ ແລະ ໜຶ່ງສະມາຄົມ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ປັດຈຸບັນ, ການໃຊ້ບໍລິການຂົນສົ່ງໂດຍສານບໍ່ປະຈຳທາງ, ລົດແທັກຊີບໍລິການແບບອອນລາຍ ຢູ່ປະເທດເຮົາແມ່ນມີຫຼາຍຂຶ້ນ, ຖືເປັນທາງເລືອກໃຫ້ຜູ້ໂດຍສານສາມາດເອີ້ນເອົາຕົວໃດກໍໄດ້ ເມື່ອມີຄວາມຕ້ອງການເດີນທາງ. ແຕ່ຈາກຫຼາຍບັນຫາທີ່ປະສົບພົບພໍ້ຜ່ານມາ ກ່ຽວກັບການໃຊ້ບໍລິການ, ບາງຄົນກໍນຳມາໂພສລົງໂຊຊຽວ, ບາງຄົນກໍບໍ່ໄດ້ປະກາດໃຫ້ສັງຄົມຮັບຮູ້ນຳ ເຖິງຄວາມບໍ່ປອດໄພໃນການໃຊ້ບໍລິການ. ດັ່ງນັ້ນ, ເພື່ອເປັນຂໍ້ມູນໃຫ້ປະຊາຊົນລາວບັນດາເຜົ່າ ກ່ຽວກັບຈຳນວນບໍລິສັດທີ່ມີທະບຽນເຄື່ອນໄຫວຢ່າງຖືກຕ້ອງໃນ ສປປ ລາວ ແລະ ການປ້ອງກັນຕົວເອງໃນການໃຊ້ບໍລິການແທັກຊີອອນລາຍ, ຫ້ອງການກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງໄດ້ອອກແຈ້ງການສະບັບເລກທີ 24106/ຫກ ລົງວັນທີ 7 ຕຸລາ 2025 ເລື່ອງການນຳໃຊ້ລົດຂົນສົ່ງໂດຍສານບໍ່ປະຈຳທາງ, ລົດແທັກຊີບໍລິການແບບອອນລາຍ ຂຶ້ນມາເພື່ອເປັນການໃຫ້ຂໍ້ມູນແກ່ສັງຄົມ. ໃນແຈ້ງການຂອງຫ້ອງການກະຊວງໂຍທາທິການ ແລະ ຂົນສົ່ງ ລະບຸວ່າ, ຂໍແຈ້ງມາຍັງທ່ານຊາບກ່ຽວກັບການນຳໃຊ້ການບໍລິການລົດແທັກຊີດ້ວຍລະບົບອອນລາຍ ຜ່ານແພລດຟອມ ແລະ ແອັບພລິເຄຊັນ, ຊຶ່ງປັດຈຸບັນມີຫຼາຍບໍລິສັດໃຫ້ບໍລິການ, ໃນນັ້ນມີທັງບໍລິສັດທີ່ໄດ້ຮັບອະນຸຍາດຖືກຕ້ອງ ແລະ ຕາມລະບຽບການຂອງຂະແໜງທີ່ກ່ຽວຂ້ອງ. ແພລດຟອມ ແລະ ແອັບພລິເຄຊັນ ບໍ່ໄດ້ຮັບການຢັ້ງຢືນຈາກກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບໍ່ໄດ້ຈົດທະບຽນຈາກກະຊວງໂຍທາທິການ ແລະ ຂົນສົ່ງ. ເມື່ອເກີດບັນຫາ ແລະ ປາກົດການຫຍໍ້ທໍ້ໃນສັງຄົມ ແມ່ນບໍ່ສາມາດແກ້ໄຂໄດ້ທັນເວລາ. ສະນັ້ນ, ເພື່ອຄຸ້ມຄອງປ້ອງກັນບໍ່ໃຫ້ເກີດບັນຫາຕ່າງໆໃນການນຳໃຊ້ບໍລິການລົດແທັກຊີອອນລາຍ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບ ແລະ ປອດໄພ, ຈຶ່ງແຈ້ງໃຫ້ທ່ານຊາບດັ່ງນີ້. ປັດຈຸບັນ, ບໍລິສັດແອັບແທັກຊີອອນລາຍໃນປະເທດລາວ ມີຫຼາຍບໍລິສັດທີ່ດຳເນີນທຸລະກິດໃຫ້ບໍລິການແບບຖືກຕ້ອງ, ໄດ້ຮັບການຮັບຮອງຈາກກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານ, ມີລາຍຊື່ດັ່ງນີ້. ໜຶ່ງ, ບໍລິສັດໂລກາຈຳກັດ, ແອັບໂລກາ, ລາວແທັກຊີ ແອນ ຊູເປີແອັບ. ສອງ, ບໍລິສັດສະມາດໂມບິລິຕີຈຳກັດ, ແອັບກອກກອກມູຟ. ສາມ, ບໍລິສັດແຊງ SM ຈຳກັດ, ແອັບແຊງ SM ບຸກ EV ໄລທ. ສີ່, ບໍລິສັດທຣານສະປອດໂລຈິສຕິກ. ຫ້າ, ບໍລິສັດວີເຄ ທຣານສະປອດເທຊັນ ດີເວລອບເມັນ ຈຳກັດຜູ້ດຽວ. ຫົກ, ບໍລິສັດໂຊກດີຂົນສົ່ງສາທາລະນະ ຈຳກັດຜູ້ດຽວ. ເຈັດ, ສະມາຄົມຂົນສົ່ງໂດຍສານແທັກຊີນະຄອນຫຼວງວຽງຈັນ. ນອກນັ້ນຍັງມີບໍລິສັດທີ່ດຳເນີນກິດຈະການແທັກຊີ ແຕ່ບໍ່ໄດ້ເຄື່ອນໄຫວ, ໝົດອາຍຸ ແລະ ຢຸດເຊົາກິດຈະການອີກຈຳນວນໜຶ່ງ. ແນວໃດກໍຕາມ, ເພື່ອຫຼີກລ່ຽງຈາກຄວາມອັນຕະລາຍທີ່ເກີດຈາກແທັກຊີອອນລາຍ, ໃຫ້ປະຕິບັດດັ່ງນີ້. ເວລາຜູ້ໂດຍສານຈະຂຶ້ນແທັກຊີ, ໃຫ້ຖ່າຍຮູບຂໍ້ມູນຂອງພະນັກງານຂັບລົດທີ່ຕິດໄວ້ດ້ານໜ້າລົດ ຫຼື ຫຼັງບ່ອນນັ່ງຂອງພະນັກງານຂັບລົດ ເພື່ອສົ່ງໃຫ້ຄອບຄົວ ຫຼື ໝູ່ເພື່ອນຊາບວ່າ ຜູ້ໂດຍສານກຳລັງເດີນທາງຍານພາຫະນະປະເພດໃດ ແລະ ຜູ້ຂັບຂີ່ແມ່ນໃຜ. ໃນກໍລະນີສຸກເສີນຈຶ່ງສາມາດຕິດຕາມໄດ້. ຂໍ້ມູນໃນລົດ ແລະ ພະນັກງານຂັບຂີ່ ແມ່ນແຈ້ງຢູ່ໃນແອັບຕອນຈອງລົດ. ເວລາເດີນທາງຈະມີຂໍ້ມູນເສັ້ນທາງຂຶ້ນ. ກໍລະນີສຸກເສີນສາມາດຕິດຕໍ່ຜ່ານລະບົບ ຫຼື ແຈ້ງໃຫ້ໜ່ວຍງານ ປກສ ໂທ 1191 ໄດ້ຕະຫຼອດ 24 ຊົ່ວໂມງ ຫຼື ສາຍດ່ວນກະຊວງໂຍທາທິການ ແລະ ຂົນສົ່ງ 1518. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.